ໃນ EP ນີ້ວ່າດ້ວຍເລື່ອງຂອງອຸດສາຫະກຳທຸລຽນຂອງລາວ, ເຊິ່ງກໍໜ້າສົນໃຈວ່າທຸລຽນເຫຼົ່ານັ້ນຈະເປັນອັນດັບຕົ້ນໆຂອງໂລກໄດ້ຫຼືບໍ່? ວິເຄາະຄວາມທ້າທາຍ ແລະ ໂອກາດຂອງ ສປປ ລາວ. ຖ້າເວົ້າເຖິງເລື່ອງນີ້ກໍຕ້ອງບອກວ່າ ສປປ ລາວນັ້ນເປັນໜ້າໃໝ່ທີ່ເລີ່ມເຂົ້າມາແຂ່ງຂັນຢ່າງຈິງຈັງໃນຕະຫຼາດຂອງທຸລຽນ, ແລ້ວກໍມີຜູ້ຜັກດັນຢູ່ເບື້ອງຫຼັງກໍຄືແນ່ນອນວ່າເປັນປະເທດຈີນ ທີ່ມີຄວາມຕ້ອງການໝາກທຸລຽນເພີ່ມຂຶ້ນ ທີ່ຈະໃຫ້ລາວນັ້ນສົ່ງໄປທີ່ຕະຫຼາດຂອງ ສປປ ຈີນ, ແລ້ວກໍແນ່ນອນວ່າທຶນສ່ວນໃຫຍ່ກໍເປັນນາຍທຶນຈາກປະເທດຈີນ ທີ່ເຂົ້າມາລົງທຶນປູກທີ່ ສປປ ລາວ. ຕະຫຼາດທຸລຽນຂອງລາວທີ່ຈະສົ່ງອອກໄປກໍຄືປະເທດຈີນ, ໂດຍໄດ້ຮັບປະໂຫຍດຈາກທາງລົດໄຟລາວ-ຈີນ, ເຊິ່ງກໍອຳນວຍຄວາມສະດວກໃນການຂົນສົ່ງຢ່າງມີປະສິດທິພາບ ແລະ ປະຢັດຕົ້ນທຶນ, ລວມທັງປະຢັດເວລາໃນການຂົນສົ່ງ. ນອກຈາກນີ້, ຈີນຍັງສະເໜີຍົກເວັ້ນພາສີນຳເຂົ້າທຸລຽນຈາກລາວ 98% ເຊິ່ງຈະຊ່ວຍສົ່ງເສີມໂອກາດທາງການຄ້າຫຼາຍຂຶ້ນ. ກຸ່ມທຸລະກິດຈາກຈີນໄດ້ໃຫ້ການສະໜັບສະໜູນ ສປປ ລາວ ຢ່າງເຂັ້ມແຂງ, ໂດຍການນຳສະເໜີແຜນລິເລີ່ມຈັດຕັ້ງ ເຊັ່ນ ການຈັດຕັ້ງໂຮງງານປຸຍ, ຈັດຕັ້ງສະມາຄົມທຸລຽນ ແລະ ສູນວິໄຈ. ອຸດສາຫະກຳທຸລຽນຂອງ ສປປ ລາວ ມີໂອກາດເຕີບໂຕຢ່າງຍິ່ງ, ໂດຍໄດ້ຮັບການສະໜັບສະໜູນທີ່ເອື້ອອຳນວຍ ເຊັ່ນ ຄວາມໄດ້ປຽບທາງດ້ານພູມສາດ, ເຊິ່ງກໍຄືທາງລົດໄຟລາວ-ຈີນແຫຼະເນາະ. ເຖິງແມ້ວ່າ ສປປ ລາວ ຈະເປັນປະເທດແລນລັອກ, ກໍຄືເປັນປະເທດທີ່ບໍ່ມີທາງອອກສູ່ທະເລ, ແຕ່ກໍຍັງສາມາດເປັນແລນລິງ ໂດຍການເຊື່ອມຕໍ່ທາງລົດໄຟລາວ-ຈີນກັບປະເທດຕ່າງໆ ທີ່ມີການຄ້າຂາຍກັນຢ່າງແໜ້ນແຟ້ນ ເຊັ່ນວ່າໄທ, ຫວຽດນາມ ແລ້ວກໍຈີນ, ເຊິ່ງ ສປປ ລາວ ກໍເປັນປະເທດທີ່ລະຫວ່າງກາງຂອງປະເທດເຫຼົ່ານັ້ນ, ເຊິ່ງກໍສາມາດເຊື່ອມຕໍ່ຄ້າຂາຍກັນໄດ້ຜ່ານທາງລົດໄຟລາວ-ຈີນ ທີ່ສະດວກສະບາຍໃນການຂົນສົ່ງ. ແລະ ໂອກາດທີ່ດີຂອງ ສປປ ລາວ ກໍຄືຄວາມໃກ້ຊິດກັບຈີນ, ສົ່ງຜົນໃຫ້ໄດ້ປຽບທາງການຄ້າ ແລະ ການລົງທຶນ ດ້ານການວິໄຈ ແລະ ການພັດທະນາ. ຖ້າເວົ້າເຖິງຄວາມທ້າທາຍກໍຄືການແຂ່ງຂັນກັບຜູ້ສົ່ງອອກ ກັບປະເທດເພື່ອນບ້ານທີ່ມີພື້ນຖານທີ່ໝັ້ນຄົງຢູ່ແລ້ວ, ຄວາມຈຳເປັນໃນການປັບປຸງແນວທາງການເຮັດສວນຂອງ ສປປ ລາວ ແລະ ກໍຂໍ້ຈຳກັດທາງດ້ານພື້ນຖານໂຄງຮ່າງ. ປະເທດລາວໄດ້ວາງຕຳແໜ່ງຂອງຕົນເອງໄວ້ຈະເປັນຜູ້ສົ່ງອອກທຸລຽນທີ່ສຳຄັນ, ໂດຍເນັ້ນໄປທີ່ຕະຫຼາດໃຫຍ່ຂອງໂລກ, ແນ່ນອນວ່າເປັນຕະຫຼາດຈາກ ສປປ ຈີນ. ເຖິງແມ້ວ່າປັດຈຸບັນປະລິມານການສົ່ງອອກທຸລຽນຂອງລາວຍັງມີປະລິມານທີ່ໜ້ອຍເມື່ອທຽບກັບຜູ້ສົ່ງອອກຊັ້ນນຳເຊັ່ນ ໄທ, ມາເລເຊຍ ແລະ ຫວຽດນາມ, ແຕ່ຄາດການວ່າ ສປປ ລາວ ຈະເຕີບໂຕຂຶ້ນເປັນກ້າວໆ ເນື່ອງຈາກການລົງທຶນເຊີງກົນລະຍຸດ ແລະ ສິ່ງອຳນວຍຄວາມສະດວກທີ່ສຳຄັນກໍຄືລົດໄຟລາວ-ຈີນ.